ສະບາຍດີທຸກຄົນ, ພົບກັນອີກແລ້ວຈ້າ ກັບເຊົ້າມື້ໃໝ່. ມື້ນີ້ກ່ອນເລີ່ມວຽກ ພວກເຮົາເອງກະໄດ້ເຕີມຂອງຫວານນະຈ້າ ທີມງານຂ້ອຍເອງ. ຫຼັງຈາກນັ້ນເຮົາກະໄດ້ພາກັນໄປປະກວດຮູບແຕ້ມຂອງນ້ອງໆ ປ.1 ປ.3 ເດີທຸກຄົນ ທີ່ເອົາມາຝາກມື້ນີ້ນະ. ມີຫ້ອງໃຫຍ່ກວ່ານີ້ ງາມກວ່ານີ້ອີກຈ້າ. ແລະ ຫຼັງຈາກນັ້ນຂ້ອຍເລີກວຽກມາ ຂ້ອຍກະໄດ້ມາຕ່ອຍໝາກມ່ວງເພື່ອບົ່ມ ເພາະໝາກມ່ວງຂ້ອຍຫຼົ່ນໝົດແລ້ວຈ້າ. ກະມີກົກດຽວນີ້ແຫຼະ ໝາກມ່ວງຢູ່ເຮືອນ. ຕ່ອຍໝາກມ່ວງກະຮູ້ສຶກວ່າ ໂອ້ຍ ຄືເມື່ອຍແທ້ມື້ນີ້ ຂໍກິນເປັບຊີຈັກຖົງໜຶ່ງນະ ເພາະວ່າຂ້ອຍເຊົາກິນເປັບຊີມາຫຼາຍເດືອນລະ ຫຼາຍອາທິດລະ. ຂ້ອຍວ່າຊິເຊົາກິນ ແຕ່ວ່າມື້ນີ້ຮູ້ສຶກວ່າຂາດນ້ຳຕານ ກະເລີຍຕ້ອງໄດ້ຈັດຈັກແກ້ວໜຶ່ງນະ. ຫຼັງຈາກນັ້ນຂ້ອຍກະໄດ້ຂີ່ລົດມາກິນເຂົ້າກັບທ່ານພໍ່ທ່ານແມ່ຢູ່ທົ່ງນານະຈ້າ. ບອກເລີຍວ່າບັນຍາກາດດີແຮງ. ເຮົາກະມາຮອດກະທຳການຕຳບັກຫຸ່ງເລີຍຈ້າ. ຕຳຫຸ່ງກະຕ້ອງເປັນສູດບ້ານໆເດີທຸກຄົນເດີ. ຂ້ອຍມັກຟີລນີ້ແຮງ ຟີລທຳມະຊາດຢູ່ຖຽງນາ ຕຳບັກຫຸ່ງ ໂດຍບໍ່ຕ້ອງມີເຄື່ອງປຸງຫຍັງຫຼາຍຢ່າງ, ບໍ່ຕ້ອງໃສ່ໝາກເລັ່ນ, ໃສ່ແຄ່ບັກເຜັດ, ເກືອ, ແປ້ງນົວ, ນ້ຳຕານ, ນ້ຳປາ ກະປາແດກເນາະ ກະເອາະເອງນະທຸກຄົນ ແລ້ວກະໝາກຫຸ່ງນະ. ອາຫານຄາບນີ້ຂ້ອຍກະສູນກີບເດີ ຈະມີຕຳໝາກຫຸ່ງ, ປີ້ງປາ, ແກງໜໍ່ເນາະ ທີ່ທ່ານພໍ່ທ່ານແມ່ເພິ່ນເຮັດຖ້ານະ. ບອກເລີຍວ່າໂຄດແຊບ ອີ່ຫຍັງກະໝົດເລີຍທຸກຄົນ. ຂ້ອຍມັກບັນຍາກາດ ແລ້ວກະລົດຊາດມັນນະ. ບໍ່ຮູ້ວ່າທຸກຄົນມັກຄືກັນບໍ່ເນາະ. ຮູ້ສຶກວ່າຖ້າເຮົາໄດ້ມາກິນອາຫານແບບນີ້ ໄດ້ມາຊົມບັນຍາກາດແບບນີ້ ຮູ້ສຶກວ່າມີພະລັງເພີ່ມຂຶ້ນໃນການເຮັດວຽກໃນມື້ຕໍ່ໄປເນາະທຸກຄົນເນາະ. ເຖິງວ່າມື້ນີ້ເຮົາຈະໝົດພະລັງ ແຕ່ວ່າເຮົາມາໄດ້ຊຶມຊັບກັບບັນຍາກາດແບບນີ້ນະ ກະໂຄດຟິນເລີຍທຸກຄົນ. ບອກເລີຍວ່າຕື່ນເຊົ້າມາໄປເຮັດວຽກຕໍ່ແບບມີຄວາມສຸກໄດ້ເລີຍເດີທຸກຄົນເດີ. ມື້ນີ້ເຮົາກະເອົາຄລິບມາຝາກ ກະມີປະມານນີ້ທຸກຄົນເດີ. ຂໍໃຫ້ມື້ນີ້ເປັນມື້ທີ່ດີສຳລັບທຸກຄົນ. ໄປກ່ອນນາ ບາຍບາຍ.